ນ້ອງຊື່ ຈອນນີ ລັດຕະນະວົງ ບຸດດີ ອາຍຸ 30 ປີ ມາແຕ່ນະຄອນຫຼວງວຽງຈັນເນາະ. ປັດຈຸບັນເປັນເທຣນເນີ. ນ້ອງມາປະກວດເວທີນີ້ອີກຄັ້ງ ເພື່ອມາພິສູດຕົວເອງວ່າຕົວເອງເຮັດໄດ້ດີກວ່າຄັ້ງທີ່ຜ່ານມາ. ໂດຍ ຄີເວີດທີ່ນ້ອງໄດ້ຮັບຄື ໂອ້ ຫິວແສງ. ພ້ອມ ຫິວແສງ ຈັບເວລາ. ໂດຍ ຫິວແສງເນາະ ນ້ອງວ່າ ບໍ່ວ່າຊິເຮັດຫຍັງກໍຊ່າງນະ ເຮົາບໍ່ຄວນທີ່ຈະເຮັດອີ່ຫຍັງເກີນໂຕຈົນເກີດເປັນດຣາມາຄັ້ງໃຫຍ່ເນາະ. ນ້ອງຄິດວ່າເຮົາຄວນມີຄວາມອ່ອນນ້ອມຖ່ອມໂຕໄວ້ ຈະເປັນການດີກວ່າ. ໂດຍ ຂອບໃຈຫຼາຍໆ. ອ້າຍຍົມ. ຄຳຖາມທີ່ຈອນນີໄດ້ຮັບກໍມີຢູ່ວ່າ ຈອນນີມີນິຍາມ ຫຼື ຄະຕິເຕືອນໃຈແນວໃດໃນການໃຊ້ຊີວິດໃນສັງຄົມໃນຍຸກປັດຈຸບັນ? ພ້ອມບໍ່? ຈັບເວລາ. ສຳລັບຄະຕິເຕືອນໃຈ ແລະ ນິຍາມການໃຊ້ຊີວິດໃນສັງຄົມປັດຈຸບັນຂອງນ້ອງນະ ກໍຄືນ້ອງເວົ້າເມື່ອກີ້ແຫຼະ ເຮັດຫຍັງກໍຊ່າງ ອ່ອນນ້ອມຖ່ອມໂຕເຂົ້າໄວ້ ຢ່າເຮັດຫຍັງເກີນກຳລັງຂອງເຮົາ. ໂດຍ ໄຫວບໍ່? ໂອເຄ ຍັງເທື່ອ ອ້າຍເພັດ ໃຈເຢັນໆ ຍົກມືດີໆ ອ້າຍເພັດ ຂ້ອຍກໍໄດ້. ໂອເຄ ຂອບໃຈນ້ອງ. ຕໍ່ໄປມີ 2 ນາທີທີ່ເຮົາຈະໃຫ້ນ້ອງໄດ້ແກ້ໂຕອີກເທື່ອໜຶ່ງ. ຫາຍໃຈເຂົ້າເລິກໆ. ອ້າຍເພັດກ່ອນເລີຍ ກັບຄົນແລກ 2 ນາທີ ຈັບເວລາ. ເຫັນຈອນນີມາດົນລະ ຂໍເຊັກເຄື່ອງໜ້ອຍໜຶ່ງ ຂໍເບິ່ງຫຸ່ນແດ່ ແກ້ເລີຍ. ວ້າວ ຫຼັງຈາກທີ່ເຫັນຫຸ່ນແລ້ວເນາະ ຢາກໃຫ້ຈອນນີ ເຂົ້າຮ່ວມມືກັນ ຢາກໃຫ້ຈອນນີເຊີນຊວນໃຫ້ຄົນທີ່ບໍ່ຄ່ອຍມັກອອກກຳລັງກາຍ ມາອອກກຳລັງກາຍໃຫ້ມັນມີຫຸ່ນດີແບບຈອນນີ. ໂດຍ ສຳລັບການເລື່ອງຮັກສາສຸຂະພາບ ຫຼື ການອອກກຳລັງກາຍເນາະ ນ້ອງຄິດວ່າມັນເປັນພື້ນຖານຂອງຊີວິດຢູ່ແລ້ວ. ນ້ອງຄິດວ່າທຸກໆຄົນເລີຍຄວນຈະມີການອອກກຳລັງກາຍ ຢ່າງໜ້ອຍກໍໃຫ້ມັນສາມມື້ຕໍ່ອາທິດ ເພາະເລື່ອງນີ້ມັນກ່ຽວກັບສຸຂະພາບໂດຍຕົງເນາະ. ຖ້າເຮົາສຸຂະພາບບໍ່ດີ ບໍ່ວ່າເຮົາຊິເຮັດຫຍັງກໍຊ່າງ ກໍຕິດຂັດໄປໝົດເນາະ. ນ້ອງຄິດວ່າຮ່າງກາຍນີ້ມັນເປັນບ້ານຫຼັງດຽວຂອງເຮົາເນາະ ທີ່ມັນຈະຢູ່ນຳເຮົາຕັ້ງແຕ່ມື້ເກີດຈົນຮອດມື້ຕາຍ. ນ້ອງຄິດວ່າຄວນຈະດູແລໃຫ້ມັນດີທີ່ສຸດເທົ່າທີ່ຈະເຮັດໄດ້. ແລະ ຈອນນີມີຜົນງານໃນການຖ່າຍອັນເດີແວມາແລ້ວ ນ້ອງຄິດຈັ່ງໃດກັບຄວາມຄິດຂອງຜູ້ຊາຍລາວ ຫຼືວ່າໄວໜຸ່ມລາວບາງຄົນ ທີ່ຍັງຄິດວ່າການໂຊຫຸ່ນ ຫຼືວ່າການໂຊອີ່ຫຍັງທີ່ແບບນີ້ນະ ມັນເປັນການໂປ້ເປືອຍ? ນ້ອງມີຄວາມຄິດແບບໃດກັບຄວາມຄິດຂອງເຂົາເຈົ້າ? ສຳລັບນ້ອງເນາະ ຄົນທີ່ຈະສາມາດໄປເຖິງຂັ້ນທີ່ຈະຖ່າຍສະລິບ ຫຼືວ່າການໂຊຮູບຮ່າງເນາະ ນ້ອງຄິດວ່າມັນເປັນເລື່ອງດີ ເພາະເຮົາມີຄວາມໝັ້ນໃຈ ເຮົາຟິດຫຸ່ນມາເພື່ອເຮົາຕ້ອງການໂຊໃຫ້ຄົນອື່ນໄດ້ຮູ້ ແລະ ເປັນແຮງບັນດານໃຈໃຫ້ຄົນອື່ນວ່າ ການມີຮູບຮ່າງທີ່ດີ ມັນເຮັດໄດ້ດີກວ່າການຖ່າຍແບບໄດ້ອີກເນາະ. ນ້ອງປີໃໝ່ຈັກໜ້ອຍໜຶ່ງ ໄດ້ຍິນສຽງແລ້ວບໍ່ນີ້? ນ້ອງຄິດວ່າການທີ່ເຮົາມີບອດີທີ່ດີ ແລະ ໜ້າຕາທີ່ດີ ສາມາດເຮັດໃຫ້ເຮົາເຂົ້າທັອບ 18 ໄດ້ບໍ່? ນ້ອງຄິດວ່າເລື່ອງນັ້ນມັນຍັງບໍ່ພຽງພໍເນາະ ເພາະວ່າການທີ່ຈະເຂົ້າມິສເຕີຢູນິເວີສທັອບ 18 ໄດ້ ມັນບໍ່ໄດ້ມີກ່ຽວແຕ່ຮູບຮ່າງ ຫຼື ໜ້າຕາທີ່ດີເນາະ ມັນຍັງມີອົງປະກອບຫຼາຍຢ່າງ ລວມເຖິງການທັດສະນະຄະຕິ. ໂອເຄ ຂອບໃຈຫຼາຍໆ ສຳລັບ MIUL 13 ຕິດໜີ້ໄວ້ສຳລັບອັນປ້າເປົ້າເນາະ ປ້າເປົ້າກໍຢາກຖາມ.